ສະບາຍດີພໍ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ພີ່ນ້ອງຝັ່ງໄທ ແລະກະຕ່າງປະເທດນຳເດີ້. ມື້ນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນນະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກະໄດ້ເດີນທາງມາຫານ້ອງລິນດາ ແລະກະນ້ອງກັນຍານະພີ່ນ້ອງ. ກະຄືສຳລັບຄລິບນີ້ບ່າວພອນກະໄດ້ຊື້ພວກອັນນ່າ ໝໍ້ໜຶ້ງ ຫວດ ແລະກະພວກຄຸ ແລະກະພວກຖ້ວຍນ້ອຍ ຖ້ວຍໃຫຍ່ ແລະກະບ່ວງ ແລະກະມີດຢູ່ໃນນີ້ເນາະ ແລະກະໄຂ່ໄກ່ນະພີ່ນ້ອງ. ກະຄືບ່າວພອນເກີ່ນໄປໃນຄລິບກ່ອນໆຫັ້ນແຫຼະນະພີ່ນ້ອງ ກະຄືເປັນເງິນພະອາຈານຢູ່ທາງຝັ່ງໄທເນາະພີ່ນ້ອງ ເພິ່ນຝາກມານະ 2,000 ບາດເນາະ. ຄລິບກ່ອນບ່າວພອນກະໄດ້ຊື້ອຸປະກອນພວກນ້ຳປຸງນ້ຳປາໄປແລ້ວເນາະພີ່ນ້ອງ ກະຄື 750,000 ກີບເນາະ. ແລະບ່າວພອນກະເກີ່ນໄປໃນຄລິບນັ້ນວ່າຍັງເຫຼືອເງິນຢູ່ 500,000 ເນາະພີ່ນ້ອງ. ແລະທີນີ້ແຫຼະບ່າວພອນກະເລີຍເອົາເງິນ 500,000 ນະໄດ້ຊື້ຂອງຈຳພວກນີ້ຈົນເບິດເນາະພີ່ນ້ອງ. ຈັ່ງໃດກະຕ້ອງຂໍຂອບບຸນຂອບຄຸນພະອາຈານທ່ານນີ້ຫຼາຍໆເນາະ. ແລະກະຍັງມີ FC ອີກທ່ານໜຶ່ງເນາະພີ່ນ້ອງ ດຽວຄລິບໜ້າບ່າວພອນກະຈະເອີ່ຍຊື່ເພິ່ນເນາະ ເຊິ່ງເພິ່ນກະສົ່ງເງິນເຂົ້າມາຄືກັນເນາະພີ່ນ້ອງ ເປັນຈຳນວນເງິນກະ 2,000 ບາດເນາະ. ບາງທີກະຊິເອົາເງິນເພິ່ນໄປຊື້ເຂົ້າສານເນາະ ແລະກະເອົາເງິນໄປຊື້ໄຟໂຊລາເຊວໃຫ້ທາງນ້ອງເນາະພີ່ນ້ອງ. ເພາະວ່າຍາມກາງຄ່ຳກາງຄືນນີ້ ບ່ອນນ້ອງຢູ່ນີ້ກະຖືວ່າມືດຕື້ໆເລີຍເນາະພີ່ນ້ອງ ເພາະວ່າເຮືອນບໍ່ມີໄຟຟ້າເດ້ ໄຟສາຍກະບໍ່ມີ ແລະກະຄວາມສະຫວ່າງກະບໍ່ມີເນາະ. ກະມີແຕ່ວ່າມື້ໜ້າເອົາເປັນຄລິບໜ້າເນາະພີ່ນ້ອງ ບ່າວພອນກະຈະແບ່ງຊື້ເຂົ້າສານ ແລະກະຊື້ໄຟໂຊລາເຊວມາໃຫ້ທາງນ້ອງເນາະ. ແລະກະທາງບ່າວນ້ອຍເພິ່ນກະໄດ້ມຸ້ງໄດ້ຜ້າຫົ່ມເນາະພີ່ນ້ອງເດ້ ຕອນນີ້ເພິ່ນກະຍັງຂຶ້ນໄປມອບໃຫ້ຢູ່ເນາະ. ປັດຈຸບັນນີ້ທີມງານຂອງພວກເຮົາກະຍັງເຫຼືອສາມທ່ານເດີ້ເນາະພີ່ນ້ອງ ກະຍັງເຫຼືອແຕ່ບ່າວພອນ ແລະກະບ່າວລາ ແລະກະບ່າວນ້ອຍເນາະ. ແຕ່ກ່ອນມີຫ້າຄົນເນາະພີ່ນ້ອງ ແລ້ວທີນີ້ແຫຼະເພິ່ນຍ້າຍອອກໄປເຮັດຊາຍເດີນປ່າວ່າຊັ້ນຊະ. ກະມີທັງບ່າວສັນຍາ ບ່າວລານ້ອຍເນາະ ເພິ່ນກະຍ້າຍອອກໄປເຮັດຊາຍເດີນປ່າເນາະ ຍັງເຫຼືອແຕ່ເຮົາສາມຄົນເນາະ. ຖ້າວ່າພໍ່ແມ່ພີ່ນ້ອງຄົນໃດຢາກຊ່ວຍເຫຼືອຄອບຄົວທາງນ້ອງລິນດາ ນ້ອງກັນຍາ ກະຍິນດີຫຼາຍໆເນາະພີ່ນ້ອງ ບໍ່ວ່າຈະເປັນຜ່ານຊ່ອງໃດກໍຕາມແຕ່ພາຍໃນທີມງານນີ້ເນາະ. ໂອເຄເນາະພີ່ນ້ອງ ເພື່ອບໍ່ເປັນການເສຍເວລາ ດຽວເຂົ້າໄປມອບສິ່ງຂອງນີ້ໃຫ້ທາງນ້ອງລິນດາ ກັນຍາກັນກ່ອນເນາະພີ່ນ້ອງ. ກ່ອນຂຶ້ນໄປມອບເຄື່ອງມອບຂອງໃຫ້ທາງນ້ອງລິນດາ ກັນຍາ ບ່າວພອນກະຊິພາເບິ່ງບໍລິເວນທາງເຮືອນຊານຂອງປ້າກັບລຸງເພິ່ນກ່ອນເນາະ. ທາງປ້າເພິ່ນກໍບອກວ່າດິນອັນນີ້ນະ ກະຍັງຈ່າຍເງິນຍັງບໍ່ທັນເບິດເນາະພີ່ນ້ອງ ຍັງຕິດໜີ້ຢູ່ 4 ລ້ານເນາະ. ເພາະວ່າເພິ່ນຊື້ນຳເຂົາເຈົ້ານະ 20,000 ບາດ ຊື້ແຕ່ເຫິງເລີຍເນາະພີ່ນ້ອງ ຍັງຄ້າງຈ່າຍນະ 4 ລ້ານກີບ. ກໍຄືຊິບໍ່ໄດ້ກວ້າງປານໃດດອກເນາະພີ່ນ້ອງ ກໍຄືຊິປະມານເຂດນີ້ແຫຼະ ເຂດນີ້ແຫຼະ ກໍມານີ້ ພໍດີລົມເຮືອນ ແລ້ວກໍມີໜ້າບ້ານເລັກນ້ອຍ ປະມານ 15 ຄູນ 20 ອີ່ຫຍັງປະມານນີ້ແຫຼະເນາະ. ທາງປ້າເພິ່ນກະເປັນຄົນທຸກຍາກເນາະພີ່ນ້ອງ ກໍຄືທາງປ້ານ້ອງລິນດາ ນ້ອງກັນຍານີ້ກໍເປັນຄົນເມືອງຟີນເນາະ ແລະເພິ່ນນຳມາສູ່ຜົວຢູ່ບ້ານນີ້ເນາະພີ່ນ້ອງເນາະ. ເພິ່ນກໍບອກວ່າແຕ່ກ່ອນກໍໃຊ້ຢູ່ເນາະພີ່ນ້ອງ ນ້ຳສ້າງບາດານຢູ່ນັ້ນ ຢູ່ບົນຮົ້ວນັ້ນ. ດຽວພາ FC ໄປເບິ່ງກ່ອນ ແລ້ວທີນີ້ລະມັນສູບບໍ່ໄດ້ ເພິ່ນກໍເລີຍປະເລີຍເນາະ. ແຕ່ບໍ່ຮູ້ວ່າແປງເອົາຊິໄດ້ຫຼືບໍ່ເນາະ. ແຕ່ກ່ອນໃຊ້ນ້ຳອັນນີ້ນະພີ່ນ້ອງ. ດຽວເອົາຂຶ້ນໄປໃຫ້ເພິ່ນກ່ອນເນາະພີ່ນ້ອງ. ໂອ້ ໃສ່ສ່ຳກັນຫັ້ນແຫຼະ ມີບໍ່ຕະປູທາງນັ້ນ ຂໍໃສ່ຝາລອງເບິ່ງກ່ອນ. ສະບາຍດີ ສະບາຍດີ ໂດຍ ພາກັນເຮັດອີ່ຫຍັງ? ອັນກາງມຸ້ງບໍ່ພອນ. ໂອ້ ມາເບິ່ງດູ ເຈົ້າວ່າພໍດີບໍ່ ຫຼືວ່າໃຫຍ່ ຫຼືວ່ານ້ອຍ ເຈົ້າມາເບິ່ງດູຫັ້ນບໍ່ພອນ. ກໍຖືວ່າພໍດີຢູ່ໄດ໋ລະ. ພໍດີບໍ່? ສາມຄົນເນາະ. ນອນໄດ້ສາມຄົນພີ່ນ້ອງເອີຍ. ພໍດີເລີຍພີ່ນ້ອງເອີຍ. ແລ້ວກໍຫາເອົາເຊືອກເກັບແຖວຕາລ່າງເດີ. ອັນນີ້ແບບ ໂດຍ ຂອງຄ່າວໆວ່າຊັ້ນຊະ ແທກເບິ່ງບໍ່ພອນ. ແທກເບິ່ງເນາະ. ແທກເບິ່ງໃຫ້ເພິ່ນນອນມື້ແລງ. ຄັກແລ້ວ ບາດນີ້ບໍ່ມີຍຸງມາລົບກວນລະເນາະ. ເອົາ ອັນນີ້ກໍໄປຫາເກັບອັນນັ້ນໄປກ່ອນ. ບາດນີ້ມາພື້ຜ້າຫົ່ມເບິ່ງດູ ບາດນີ້ມັນໃຫຍ່ຫຼືມັນນ້ອຍນີ້. ລອງມາພື້ຢູ່ ມັນຈະບໍ່ເປື້ອນ. ຈັກໂຕຜ້າຫົ່ມບ່າວນ້ອຍນີ້? ສອງຜືນ. ສອງຜືນ ຄົນລະຜືນເລີຍເນາະ. ແມ່ນໆ ໂອ້ ລືມສາດເນາະ ບໍ່ພອນ. ສາດ ລືມສາດ. ໂອ້ຍ ມື້ໜ້າເນາະ ມື້ໜ້າ ມື້ໜ້າ. ໂອ້ ຜ້າຫົ່ມແບບນີ້ອຸ່ນໄດ໋ລະ. ອຸ່ນບໍ່? ຂ້ອຍຢາກໄດ້ຢູ່ຜ້າຫົ່ມແບບນີ້ນະ. ອຸ່ນດີ. ອຸ່ນດີ ອຸ່ນດີ. ຕົວນີ້ລອງເບິ່ງ ມັນຖືກມາຊ້ຳກັນ. ຄັກຫຼາຍພີ່ນ້ອງເອີຍ. ໄດ້ຢູ່ເນາະ. ມັນກະເບິ່ງ ມັນກະບໍ່ໜາບໍ່ບາງພີ່ນ້ອງ. ພໍດີ ພໍດີອຸ່ນແລ້ວຊັ້ນນີ້. ບໍ່ໜາບໍ່ບາງ ມັນເປັນຫຍຸຍພີ່ນ້ອງ ມັນເປັນ ບໍ່ໄດ້ເປັນຫຍັງນະເນາະ. ຖ້າເປັນແພລີລົງລະເຢັນ ເປັນຜ້າຢາງລີລົງ ແພລີລົງ. ຕົວນີ້ເປັນຜ້າຫຍັງເຂົາເອີ້ນ ຍັງແຕ່ສາດເນາະ ບ່າວນ້ອຍບັດນີ້. ຍັງແຕ່ສາດພີ່ນ້ອງເອີຍ. ດຽວມື້ໜ້າມື້ໃນ ຄືມື້ວານນີ້ທາງບໍ່ພອນເນາະ. ສະບາຍດີນ້ອງໆ ສະບາຍດີອີກຄັ້ງເດີເນາະ. ເຊິ່ງສຳລັບຄລິບນີ້ກະຊິໄດ້ມາມອບເຄື່ອງມອບຂອງຄືເກົ່າ ໂດຍ ບໍ່ວ່າຊິເປັນໝໍ້ໜຶ້ງ ມວຍ ໄຂ່ໄກ່ ບ່ວງ ຖ້ວຍ ຖ້ວຍນ້ອຍ ຖ້ວຍໃຫຍ່ ມີດເນາະ ໂດຍ ຜູກເນາະພີ່ນ້ອງ. ກໍຄືປ້າພອນໄດ້ເກີ່ນໄປໃນຫຼາຍຄລິບພຸ້ນແຫຼະ ບໍ່ແມ່ນໃນຫຼາຍຄລິບ ໃນຄລິບກ່ອນໆນັ້ນແຫຼະເນາະ. ກະເງິນຈຳນວນນີ້ກໍເປັນເງິນຂອງພະອາຈານຢູ່ທາງຝັ່ງໄທຄືເກົ່າເນາະພີ່ນ້ອງ. ໃນຄລິບກ່ອນປ້າພອນກໍຊື້ຍັງບໍ່ທັນເບິດເນາະ ຍັງເຫຼືອ 500,000 ແລ້ວກໍເລີຍແບ່ງມາຊື້ຂອງພວກນີ້ນຳເນາະພີ່ນ້ອງ. ກໍຊິມີໄຟສາຍນີ້ເດີ ໂດຍ ໂດຍ. ນ້ອງລິນດາເນາະ ມີໄຟສາຍນຳເດີນະຫັ້ນ ໂດຍ. ມາບັດນີ້ຖືວ່າປ່ຽນຊຸດໃໝ່ແລ້ວເນາະ ໂດຍ. ແລ້ວກໍຢາກໃຫ້ທາງນ້ອງລິນດາ ນ້ອງກັນຍາ ແລ້ວກໍທາງປ້າ ຝາກຂອບບຸນຂອບຄຸນທາງພະອາຈານເພິ່ນຄືເກົ່າແດ່ ໂດຍ ເພິ່ນຢູ່ຝັ່ງໄທເດີ ໂດຍ. ສາທຸ ມະຫາເສດບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີເດີ ໃຫ້ລ່ຳໃຫ້ລວຍແຕ່ນີ້ຕໍ່ໄປ ໃຫ້ຢູ່ດີມີແຮງໄດ້ ໃຫ້ເຮົາໃຫ້ເຮືອງ ສາທຸ. ຂໍໃຫ້ພະອາຈານ ຂໍໃຫ້ພະອາຈານ ຈົ່ງມີຄວາມສຸກ ຈົ່ງມີຄວາມສຸກ ໃຫ້ ມີຄວາມສຸກ ໃຫ້ມີຄວາມດີ ເດີ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຮ່າງກາຍແຂງແຮງ ຂໍໃຫ້ຮ່າງກາຍແຂງແຮງ ຂໍໃຫ້ເພິ່ນມີສຸຂະພາບເຂັ້ມແຂງ ຂໍໃຫ້ເພິ່ນມີສຸຂະພາບແຂງແຮງ ຕະຫຼອດໄປ ຕະຫຼອດໄປ ສາທຸ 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 ເນາະ. ຈັ່ງໃດກໍຕ້ອງຂໍຂອບບຸນຂອບຄຸນທາງພະອາຈານນີ້ ທ່ານນີ້ຫຼາຍໆເນາະພີ່ນ້ອງເນາະ ເຊິ່ງເພິ່ນກໍທັກເຂົ້າມາທາງ LINE ເນາະ. ແລະກໍມື້ໜ້າເນາະພີ່ນ້ອງ ມື້ໜ້າບ່າວພອນກໍຍັງມີພາລະກິດຄືເກົ່າເນາະ ເພາະວ່າມີ FC ທ່ານໜຶ່ງ ເພິ່ນກໍເປັນຄົນຝັ່ງໄທນັ້ນລະເນາະ ແຕ່ເພິ່ນກໍສົ່ງເງິນເຂົ້າມາຄືເກົ່າ 2,000 ບາດນະພີ່ນ້ອງ. ສ່ວນເງິນ 2,000 ບາດນີ້ ບ່າວພອນວ່າຈະຊື້ເຂົ້າສານມາໃຫ້ ແລ້ວກໍອາດຈະເປັນໄຟໂຊລາເຊວເນາະ ບັດນີ້ ເຂົ້າສານກະສອບໜຶ່ງປະມານໜ້າຈະ 700,000 ເນາະ ໜ້າຈະພັນໜ້ອຍໆ ແລະໄຟໂຊລາເຊວອີກກະຊື້ມາໃຫ້ເນາະ. ໂດຍ ມີແຕ່ເອົາເປັນຄລິບໜ້ານະພີ່ນ້ອງ. ຕອນນີ້ກໍເປັນເວລາ 6 ໂມງກວ່າໆແລ້ວນະພີ່ນ້ອງ ຕອນທີ່ບ່າວພອນຖ່າຍທຳໃນຂະນະນີ້ຫັ້ນນະ. ແລະກະທາງປ້ານີ້ກະບໍ່ໄດ້ອອກນາເນາະພີ່ນ້ອງ ໂດຍ ກະຄືນອນເປັນໝູ່ນ້ອງລິນດາ ແລະກະກັນຍາ ໂດຍ ນະພີ່ນ້ອງ. ກະຄືເພິ່ນນອນຄືນແລກວ່າຊັ້ນຊະ ນອນເປັນໝູ່ນ້ອງທັງສອງ. ບາງມື້ເພິ່ນຍາກວຽກ ເພິ່ນກະຊິບໍ່ໄດ້ນອນເປັນໝູ່ເດີພີ່ນ້ອງ. ໄດ້ຫຍັງກິນແລງມື້ນີ້? ກິນອັນນັ້ນ ປີ້ງໄກ່ຄືເກົ່າ. ໂດຍ. ມີໄຂ່ນຳເດີໂຕນະ. ໂດຍ ລອງແກະເບິ່ງດູຫາ ມີໄຟສາຍນຳ ເບິ່ງຊິປະກອບໄຟສາຍໃຫ້. ໝໍ້ໜຶ້ງກັບມວຍນະ ຜູກຫາບໜຶ່ງ ມີດໂຕນັ້ນ ໂຕນັ້ນແຫຼະໄຟສາຍ. ແກະເບິ່ງດູນ້ອງລິນດາ ຄືຊິມີແບັດຢູ່ດອກ. ເປີດເບິ່ງດູນະ ນາ ບີບອີກ ບີບອີກ. ປຸ່ມນັ້ນເດ້ສະ ຄືມີສອງປຸ່ມ? ເອີ ຄືກັນເນາະ. ຖືວ່າໂອເຄແຫຼະ ມີໄຟສາຍເນາະ. ຖືວ່າເວລາເຍືອງໄປນັ້ນໄປນີ້. ບັດນີ້ນະ ຄລິບໜ້ານີ້ຊິມີໄຟໂຊລາເຊວ ໄຟໂຊລາເຊວເຍືອງໃສ່ບ່ອນທາງນອກ ຫຼືວ່າທາງໃດເນາະ ແລ້ວກໍຊິຊື້ເຂົ້າສານມາໃຫ້. ຕອນນີ້ເຂົ້າສານທາງນ້ອງກໍບໍ່ມີຈັກໂລແລ້ວບໍ່ ຫຼືວ່າມີພໍໄດ້ມາກິນໄປວັນໆ? ມີເລີຍ. ບັດມື້ເຈົ້າມາເຈົ້າກໍແບ່ງມາໃຫ້ເພິ່ນຢູ່ນາບໍ່? ໂດຍ. ເນາະ. ຜູ້ເປັນປ້າກໍກ່ຽວເຂົ້າເນາະ. ໂດຍ. ເລີ່ມກ່ຽວວັນນີ້ບໍ່? ໂດຍ ເລີ່ມກ່ຽວມື້ນີ້ແລ້ວ ບໍ່ມີໃຜກ່ຽວ. ຢູ່ນາເຈົ້າຫັ້ນໃດ? ໂດຍ. ແລ້ວທີນີ້ແຫຼະ ຈັກຄົນລະກ່ຽວ? ບໍ່ມີ ມີແຕ່ລູກ 7 ປີກັບລູກ 8 ປີ. ລູກສອງຄົນ 7 ກັບ 8 ປີກ່ຽວ. ໂດຍ ຜູ້ໜຶ່ງກໍ 3 ປີ. ແລ້ວກໍພໍ່ນຳ. ໂດຍ. ເນາະ ກະຈັກຊິເຮັດໃດເນາະ ມື້ນີ້ເພິ່ນກະສະຫຼະເວລາມານອນນຳຫຼານເນາະພີ່ນ້ອງ. ໂດຍ. ມານອນນຳຫຼານ. ຜົວຂ້ອຍກໍເປັນອາຈານ. ເພິ່ນເປັນໝໍເປົ່າໝໍຫຍັງນີ້ບໍ່? ໂດຍ. ຖ້າແມ່ນລົງມືກ່ຽວກໍປະມານທິດໜຶ່ງສອງທິດນີ້ແລ້ວບໍ່? ທິດໜຶ່ງ. ທິດໜຶ່ງນີ້ແລ້ວ. ປ້າກໍຢາກຈ້າງເຂົາໃຫ້ມັນແລ້ວໄວ ຢາກຢູ່ກັບຫຼານນີ້ບໍ່ມີເງິນ. ຢາກຂໍຄົນຢູ່ບ້ານກໍບໍ່ມີເງິນ. ຄິດຮອດຫຼານນີ້. ແຕ່ວ່າຈ້າງຄົນນີ້ກໍມີຜູ້ໄປຢູ່ບໍ່ລະ? ມີ ແລ້ວບໍ່ມີເງິນ. ວັນເທົ່າໃດ? ວັນລະ 120,000. ອໍ ຖ້າມີເງິນຈ້າງນີ້ບໍ່ເກີນສີ່ຫ້າມື້ກໍແລ້ວໄດ໋ເນາະ. ຄັນມີເງິນຈ້າງກໍມື້ດຽວກໍແລ້ວ 20 ໄຮ່. 20 ໄຮ່ໜຶ່ງ. ໂດຍ. ໄຮ່ກໍບໍ່ໄດ້ກວ້າງ ນ້ອຍໆ ນ້ອຍໆ ໄຮ່ນ້ອຍ ໆ ໂດຍ. ແຕ່ວ່າສຸກເຫຼືອງເຕັມນາແລ້ວບໍ່ເຂົ້າເຈົ້າ? ໂດຍ. ອໍ ພີ່ນ້ອງ ກະເພິ່ນກະເຖິງອາໄດຢາກມາເບິ່ງຫຼານແດ່ເນາະ. ໂດຍ. ເຖິງອາໄດແບບວ່າຢາກໄປກ່ຽວເຂົ້າແດ່ ໂດຍ ນະພີ່ນ້ອງ. ໂດຍ ໂດຍ. ກໍມີແຕ່ວ່າອົດໃຈລໍເດີ. ໂດຍ. ອົດໃຈລໍໄປກ່ອນ. ຫຼາຍໆຄົນກໍຢາກໃຫ້ທັງປ້າກັບລຸງນີ້ມາຢູ່ນຳຫຼານເນາະ ກະນີ້ແຫຼະນະພີ່ນ້ອງ ນາເພິ່ນກໍຍັງບໍ່ທັນແລ້ວ. ໄດ້ຊຸດງາມແລ້ວເນາະ. ໂດຍ. ມື້ນີ້ກໍຖືວ່າອາກາດບໍ່ໜາວພີ່ນ້ອງເອີຍ ອາກາດຊິຮ້ອນ. ເບິ່ງອັນນັ້ນສົ່ງນີ້ ຂາດໃນຕະຫຼາດ ສົ່ງນະ ສົ່ງຊື້ຕະຫຼາດກໍຂາດເລີຍ. ຫຼານກໍບໍ່ໄດ້ເບິ່ງ. ເອົາແລ້ວ. ຍັງບໍ່ທັນນຸ່ງກໍຂາດ. ໂອ້ ເສຍດາຍ. ຫຍິບເອົາ ຫຍິບເອົາແຫຼະ. ສົ່ງຂາດ. ໂດຍ. ເອົາແຫຼະ ຕອນຊື້ນະ ເບິ່ງບໍ່ໄດ້ຂາດ. ບໍ່ໄດ້ເບິ່ງ ຫຸບເອົາ ຫຸບເອົານີ້. ເບິ່ງ ເຈົ້າເບິ່ງ ມີຢູ່ຈົນບໍ່ໄດ້. ອໍ ເບິ່ງຢູ່ແຕ່ ເບິ່ງແລ້ວບໍ່ກ້າເວົ້າ. ເອົາແລ້ວ. ຢູ່ຕະຫຼາດ. ຕະເບິນໂຮມຫຼືຫຍັງກະ? ຕະເບິນໂຮມ ແປວ່າຫຍັງເກາະ? ບໍ່ໄດ້ເຫັນມັນວ່າ. ອໍ ຕະເບິນ ຕະເບິນໂຮມ ບໍ່ມີບ້ານເບາະ? ຄຳວ່າໂຮມນີ້ຄືບ້ານ ອັນ ຫຼືວ່າກັບເບາະ? ຕະເບິນກັບ. ສົ່ງຂາດເນາະ ກໍບໍ່ເປັນຫຍັງ ດຽວມື້ໜ້າກໍຊິມີການຊື້ໃຫ້ໃໝ່ຢູ່ດອກເດີ. ໂດຍ. ປ້າຫຍິບໃຫ້ແດ່ມັນວ່າ ເຂົາວ່າບໍ່ມີອັນນັ້ນ. ບໍ່ມີເຂັມ. ກິນໄດ້ສອງອັນເດີ. ຖືວ່າງຽບເຫງົາເນາະ. ໂດຍ. ເພາະວ່າຄົນຢູ່ໄຮ່ຢູ່ນາກັນເນາະ ນ້ອງລິນດາ. ໂດຍ. ຖ້າຍາມແລ້ງນີ້ກໍບໍ່ໄດ້ງຽບຊີ້ບໍ່? ໂດຍ. ໂດຍ. ເພາະວ່າຊາວໄຮ່ຊາວນາເຮົານີ້ຍັງຢູ່ໄຮ່ຢູ່ນາເນາະພີ່ນ້ອງ ອີກປະມານເບິດເດືອນ ຫຼືວ່າເຄິ່ງເດືອນ ອັນ ພະຈິກນີ້ກໍຊິຍາວໆດອກ. ນ້ຳສ້າງເຈົ້າກະບໍ່ໄດ້ໃຊ້ປີໜຶ່ງແລ້ວບໍ່? ໂດຍ. ເວລາໂຍມແລ້ວນ້ຳບໍ່ອອກບໍ່? ໂດຍ ບໍ່ອອກ ບໍ່ຫຼາຍ. ອອກບໍ່ຫຼາຍ. ໂດຍ. ຈັກວ່າພອຍທາງລ່າງຫ້ຽນໄປຈັກເນາະ. ໂດຍ. ຄັນແມ່ນສ້ອມນີ້ໄດ້ແບບໄດ້ໃຊ້ບໍ່ ຫຼືວ່າຈັ່ງໃດ? ໄດ້ໃຊ້ ແຕ່ບໍ່ມີໃຜແປງ ບໍ່ມີໃຜໃຊ້. ໂອ້ ຕ້ອງຫາຄົນມາແປງນີ້ໄດ້ເນາະ. ໂດຍ. ແຕ່ວ່າຍັງໂຍມໄດ້ຢູ່ບໍ່ດຽວນີ້? ໄດ້. ແຕ່ນ້ຳບໍ່ອອກ. ອອກກໍບໍ່ຫຼາຍ. ຢ້ານພອຍທາງລ່າງມັນຫ້ຽນ. ໂດຍ. ແປງເອົາຈັກວ່າໄດ້ເນາະພີ່ນ້ອງ. ພໍໃຫ້ເພິ່ນໄດ້ໃຊ້ນ້ຳ. ບໍ່ມີໄຟເນາະ ນອນກາງຄືນກໍງຽບແລ້ວເນາະ. ໂດຍ. ງຽບນະພີ່ນ້ອງ ບໍ່ຫຼາຍກໍມີຄວາມສະຫວ່າງເນາະ. ດອກໄຟໂຊລາເຊວຈັກສອງດອກ ສົມມຸດວ່າໃຫ້ເພິ່ນໂອເຄຢູ່ ກໍມີແຕ່ຄລິບໜ້າກໍຊິໄດ້ຢູ່ດອກໜຶ່ງເນາະພີ່ນ້ອງ ຕາລ່າງດອກໜຶ່ງ ເທິງດອກໜຶ່ງ. ແຕ່ວ່າເຮືອນຫຼັງນັ້ນເພິ່ນກະນອນບ້ານຕະຫຼອດບໍ່ປ້າ? ໂດຍ. ນອນບ້ານຕະຫຼອດ. ໂດຍ. ຂອງຍ່ານີ້ບໍ່ພອນຊື້ໜໍ່ໄມ້ຊ່ອຍເພິ່ນ ຄອບຄົວເພິ່ນກະທຸກຍາກເນາະພີ່ນ້ອງ ເຮືອນຫຼັງນັ້ນເນາະ. ອັນນີ້ກະເຂົາກະຢູ່ນາເນາະ. ໂດຍ. ແຕ່ວ່າເຮືອນຫຼັງນີ້ຫາມີໄຟຟ້ານະພີ່ນ້ອງ. ມີນຳ. ກໍຄືຢູ່ກັນສາມຫຼັງບໍລິເວນແຖວນີ້ ແຕ່ວ່າຫຼັງນັ້ນເພິ່ນກະຂາດເຂີນຄືກັນພີ່ນ້ອງເອີຍ. ຂ້ອຍກະຈັກໜ້ອຍກະຊິຂໍໂຕກັບກ່ອນ ຕອນນີ້ກະຄ່ຳແລ້ວເນາະພີ່ນ້ອງ. ໂດຍ ເລີ່ມມືດແລ້ວ. ເຫັນເດືອນ. ເກັບໄວ້ໂລດບັດນີ້ ເກັບ. ເອົາໄວ້. ບ່າວນ້ອຍກໍໄດ້ຊື້ຜ້າຫົ່ມ ຍັງແຕ່ສາດພີ່ນ້ອງບັດນີ້. ມືດເນາະ. ໂດຍ. ຝາກະຂາດເບິດເຮືອນເພິ່ນ. ຝົນຕົກບໍ່ປຽກເບິດບໍ່ນີ້ເນາະ? ປຽກ ສອດໝົດ. ສອດເບິດບໍ່? ໂດຍ. ນ້ອຍອີກຈະລະຄົນ ນັ່ງດີ. ສັງກະສີກະເປື່ອຍ. ບໍ່ມີໄຟ ມືດເນາະ. ໂດຍ. ນອນກາງຄືນກະຢ້ານຢູ່ບໍ່? ຢ້ານ ບໍ່ມີໄຟ. ຢ້ານເນາະ. ໂດຍ. ກໍຄືມື້ນີ້ທາງປ້າເພິ່ນນອນເປັນໝູ່ເນາະພີ່ນ້ອງ ແຕ່ກ່ອນນ້ອງຍັງນອນສອງຄົນເນາະ. ໂດຍ. ເປັນໃດນ້ອງນອນສອງຄົນກໍບໍ່ໄດ້ຢ້ານຫຍັງບໍ່? ຢ້ານຢູ່ບໍ່? ຢ້ານຄືກັນ. ຢ້ານຄືກັນແຕ່ອົດເອົາ. ໂດຍ. ເນາະພີ່ນ້ອງ. ເນາະ ຂູກເພິ່ນກໍພໍດີແຫຼະ ຊື້ໃໝ່ເພິ່ນເລີຍເນາະພີ່ນ້ອງ. ໝໍ້ໜຶ່ງກໍເກົ່າແລ້ວ. ປ້າ ອັນນີ້ກໍຊິຫັກເບິດແລ້ວເນາະ. ໂດຍ. ເພາະມັນຕາກຝົນຕາກແດດເນາະ. ໂດຍ. ເອົ້າ ພີ່ນ້ອງ ຕອນນີ້ກໍມືດຕື້ໆແລ້ວເດ້ນີ້ ແຕ່ວ່າເບິ່ງໃນກ້ອງນີ້ສະຫວ່າງຢູ່. ເອົາລະ ນ້ອງລິນດາ ກັນຍາ ທັງປ້າ ບັດນີ້ບ່າວພອນຊິຂໍໂຕກັບກ່ອນເດີ. ໂດຍ. ໂດຍ ສະບາຍດີ. ເມືອດີເດີນ້ອງເດີ ໃຫ້ລ່ຳໃຫ້ລວຍໄດ້ ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີ ໃຫ້ຢູ່ດີມີແຮງ. ສາທຸ ສາທຸ. ຊິກັບກ່ອນ. ກະມີແຕ່ວ່າ EP ໜ້າກະຊິຊື້ເຂົ້າມາໃຫ້ ແລ້ວກະກັບໄຟໂຊລາເຊວເນາະ. ໂດຍ. ເພາະວ່າມີງົບຢູ່ 2000 FC ທາງຝັ່ງໄທເນາະພີ່ນ້ອງ. ກະມີແຕ່ວ່າຄລິບໜ້າກະຊິອ່ານລາຍຊື່ເພິ່ນ ຜູ້ທີ່ຊ່ວຍເຫຼືອທາງນ້ອງໆເນາະ. ໂດຍ. ເອົາ ກັບກ່ອນພີ່ນ້ອງເອີຍ ບັດນີ້ ກັບກ່ອນ ຄ່ຳແລ້ວພີ່ນ້ອງເອີຍ. ອໍ ຕາເວັນຕົກດິນແລ້ວເດ້ 6 ໂມງກວ່າໆເນາະ. ລູກນ້ອຍນັ້ນໄຫ້ແລ້ວຢູ່ນາ. ເພິ່ນກໍວ່າເປັນຫ່ວງລູກນ້ອຍເພິ່ນເນາະ ທາງປ້ານ້ອງລິນດາ ກັນຍາເນາະພີ່ນ້ອງ. ແຕ່ວ່າມັນຄ່ຳແລ້ວເນາະ ເພິ່ນກໍເລີຍບໍ່ໄດ້ອອກເນາະພີ່ນ້ອງ. ເພິ່ນກໍຊິນອນເປັນໝູ່ທາງນ້ອງທັງສອງຄົນເນາະ. ລູກນ້ອຍນະ 3 ປີບໍ່ເອື້ອຍ? ໂດຍ. 3 ປີ ເພິ່ນກໍຊິໄຫ້ຫາແມ່ບໍ່ຈັກເນາະ. ໂດຍ. ເຈົ້າເຄີຍປະເພິ່ນຄ້າງຄືນຢູ່ບໍ່ ແບບບໍ່ມີແມ່? ບໍ່ເຄີຍປະ. ບໍ່ເຄີຍປະ. ໂດຍ. ໂອ້ ເພາະວ່າຄ່ຳເດ້ພີ່ນ້ອງ 10 ກວ່າຫຼັກນາເພິ່ນນະ. ນາເພິ່ນນະຢູ່ໝູ່ບ້ານແຫ່ງອື່ນພຸ້ນ. ເອົ້າ ມີແຕ່ວ່ານອນຄ້າງຄືນກັບຫຼານນີ້ລະ. ໂດຍ. ຈັກເຮັດແນວໃດລະ ຍາມວຽກຍາມງານແດ່ນະພີ່ນ້ອງ.